ະບາຍດີທຸກຄົນ. ໂອ້ ຕອນນີ້ຂ້ອຍມາຢູ່ທີ່ໄຮ່ເພິ່ນປູກເຂົ້າຫັ້ນນະທຸກຄົນ. ອັນນີ້ເປັນຕູບນ້ອຍທີ່ວ່າຢູ່ກາງໄຮ່. ອັນນີ້ເຮົາຢູ່ເທິງຫົວພູແລ້ວເດີທຸກຄົນ. ນີ້ ຢູ່ເທິງຫົວພູເລີຍ. ແນມໄປກໍມີແຕ່ພູແຕ່ຜາທຸກຄົນ. ວ່າເຮົາຢູ່ເນີນພູອີກລູກໜຶ່ງ ແຕ່ວ່າທາງນັ້ນກໍເປັນລູກໜຶ່ງ. ອັນນີ້ເຮົາກໍຢູ່ເນີນອີກລູກໜຶ່ງທຸກຄົນ. ໄປເບິ່ງບັນຍາກາດ ເພິ່ນຊິເສຍເຂົ້າໄຮ່ ຫຼືວ່າອັນນີ້ກໍນະ ສັກເຂົ້າໄຮ່ ແລ້ວກໍເສຍຫຍ້າໄຮ່. ອັນນີ້ຄືໄຮ່ ຕົວນີ້ຄືເພິ່ນແລ້ວແລ້ວທຸກຄົນ. ນີ້ກໍຄືໄຮ່ເດີ ເຂົ້າໄຮ່ນີ້ເພິ່ນຊິສັກກັນແບບນີ້. ນີ້ ອັນນີ້ຄືເຂົ້າໄຮ່ ເພິ່ນແລ້ວແລ້ວນີ້. ໄຮ່ຕົວນີ້ນະຖືວ່າແລ້ວແລ້ວ ເພິ່ນສຳເລັດແລ້ວວ່າຊີ້ຊະ. ໄປ ທຸກຄົນໄປເບິ່ງ ໄປເບິ່ງ ໄປເບິ່ງ ເບິ່ງເຂົ້າໄຮ່. ໂອ້ ແຕ່ວ່າຫຸ່ນອັນນີ້ນະ ກໍໜໍ່ໄມ້ໄລ່ນະ ໜໍ່ໄມ້ໄລ່ ໜໍ່ໄມ້ບົງນີ້ນະ ຫຼາຍອີ່ຫຼີທຸກຄົນເອີຍ. ສ່ວນມາກຈະມີແຕ່ໜໍ່ໄມ້ໄລ່ ສ່ວນມາກຢູ່ແຖວໆເຂດນີ້ນະ. ອັນນີ້ຄືເພິ່ນຕ້ອງໄດ້ຖາງທຸກປີ ທຸກປີ ທຸກປີ ຕ້ອງປ່ຽນໄຮ່ໄປຕະຫຼອດເດ້. ເພິ່ນບໍ່ໄດ້ເຮັດຊ້ຳກໍໄດ້. ສົມມຸດວ່າປີນີ້ນີ້ເຮົາເຮັດໄຮ່ເນາະ ປີຊິມານີ້ເຮົາກໍຕ້ອງໄດ້ປູກມັນ ຫຼືວ່າປີຕໍ່ໄປອີກພຸ້ນ ເຮົາຈະເຮັດໂງ່ມາເຮັດໄຮ່ ເພາະວ່າໄຮ່ນີ້ເຮົາບໍ່ສາມາດເຮັດຊ້ຳກັນໄດ້. ແຕ່ວ່າເພິ່ນສັກກັນຫ່າງໆ ຫ່າງໆ ຫ່າງໆ ແບບນີ້ເດ້ທຸກຄົນ. ອັນນີ້ຄືໄຮ່ ເພິ່ນສັກເຂົ້າໄຮ່ນະ ປູກເຂົ້າໄຮ່ຢູ່ໃນເຂດພູດອຍ. ອັນນີ້ເຮົາຢູ່ທີ່ເຂດຊົນນະບົດຂອງເມືອງນອງ ແຂວງສະຫວັນນະເຂດເດີທຸກຄົນເດີ. ມື້ນີ້ຊິພາທຸກຄົນມາເບິ່ງ ແລະ ມາລຸຍ ເພາະມື້ນີ້ເພິ່ນວ່າມີການສັກເຂົ້າໄຮ່ທຸກຄົນ. ອັນນີ້ເປັນຂຸມຂອງລູກບົມຫັ້ນນະ ລູກອີ່ຫຍັງ ແຕ່ສະໄໝສົງຄາມຫັ້ນນະ ລູກລະເບີດ ລູກບົມຫັ້ນນະ. ນີ້ ເຫັນບໍ່ທຸກຄົນ ເປັນຂຸມ ເປັນຂຸມ ເປັນຂຸມ. ແຖວເຂດນີ້ຈະຫຼົງເຫຼືອດ້ວຍຊາກລະເບີດທີ່ວ່າຍັງບໍ່ທັນໄດ້ແຕກ ຖືວ່າຫຼາຍທຸກຄົນເອີຍ. ໃນການທີ່ສັກເຂົ້າໄຮ່ນີ້ກໍຕ້ອງລະມັດລະວັງ ເພາະວ່າເພິ່ນກໍກວດນຳແດ່ ແຕ່ວ່າມັນກໍຍັງຕົກຄ້າງຫຼາຍທຸກຄົນເອີຍ. ແຕ່ເຮົາກໍໄປນີ້ກໍຖືວ່າມີຄວາມສ່ຽງຫັ້ນລະທຸກຄົນເອີຍ. ຖ້າມັນເກີດບຶ້ມບັ້ມແຕກຂຶ້ນມາກໍຖືວ່າລຽບຮ້ອຍເລີຍເຮົາ. ໄປທຸກຄົນ ໄປເບິ່ງ ໄປເບິ່ງ ໄປເບິ່ງບັນຍາກາດການເສຍເຂົ້າໄຮ່ ຫຼືວ່າການສັກເຂົ້າໄຮ່ ເສຍຫຍ້າໄຮ່ວ່າຊີ້ຊະ. ອັນນີ້ເພິ່ນເສຍຫຍ້າໄຮ່ ແລ້ວເພິ່ນຊິສັກເຂົ້າໄຮ່. ໂອ້ໂຫ ໄປ ໄປ ໄປ. ໂອ້ ເພິ່ນເອົາມາເປັນເນີນ ເປັນເນີນ ເປັນເນີນແບບນີ້ເລີຍນີ້ ມີແຕ່ເຂົ້າ. ແຕ່ວ່າຫຍ້ານັ້ນຕິທຸກຄົນ ນີ້ເປັນຫຸ່ນ ອັນນີ້ຄືເຮົາຕ້ອງມາຖາງ ມາເສຍຫຍ້າເສຍຫຍັງ ບໍ່ໄດ້ງ່າຍເດ້ທຸກຄົນ ກວ່າຊິໄດ້ກິນເຂົ້ານີ້. ຖືວ່າເຂົ້ານີ້ ທາງເຂດນີ້ຖືວ່າເປັນສິ່ງສັກສິດອີກສິ່ງໜຶ່ງ ກໍຄືເຂົ້ານີ້ ເພິ່ນຈະບໍ່ສາມາດທີ່ແບບເອົາໄວ້ທີ່ຕ່ຳໄດ້ນະທຸກຄົນ. ເຮົາຕ້ອງເອົາໄວ້ທີ່ເນີນສູງໆ ແບບສູງໆເລີຍ. ໂອ້ຍ ບັນຍາກາດທຸກຄົນ ສຸດຍອດເລີຍ. ແນມສຸດແສງຫູແສງຕາ. ໂອ້ ໝູ່ບ້ານ ບ້ານຫຍັງທຸກຄົນຢູ່ທາງ ໂອ້ ມີໝູ່ບ້ານຢູ່ແຖວແຄມເທິງຫົວພູລູກນັ້ນ. ໂອ້ໂຫ ແນມໄປແຖວຫົວພູນີ້ນະທຸກຄົນ ເນີນພູນີ້ຊິມີໝູ່ບ້ານເຂົາເຈົ້າຢູ່ນັ້ນ. ໂອ້ ທາງນີ້ກໍເປັນໝູ່ບ້ານບໍ ເປັນໄຮ່ເນາະ. ທາງນີ້ບໍ່ມີໝູ່ບ້ານນະທຸກຄົນ. ທາງນີ້ຊິບໍ່ມີໝູ່ບ້ານ ແຕ່ວ່າເປັນໄຮ່ແບບເຂົາເຈົ້າຢູ່ກັນໄປຫັ້ນນະ ຢູ່ນຳໄຮ່ນຳຫຍັງຫັ້ນນະ. ເຂົາຊິມີການປຸກຕູບປຸກຫຍັງຢູ່. ອັນນີ້ກໍຂຸມລະເບີດຂຸມບົມ. ເປັນຄັ້ງແລກທີ່ວ່າໄດ້ມາເບິ່ງເພິ່ນສັກເຂົ້າໄຮ່ ຫຼືວ່າເພິ່ນເຮັດໄຮ່ຫັ້ນນະທຸກຄົນ. ນີ້ຄື ໂຕນີ້ຄືຍັງເດ້ທຸກຄົນ ນີ້ ໄຮ່ໂຕນີ້ຖືວ່າຍັງບໍ່ໄດ້ສັກໄດ້ຫຍັງ. ນີ້ ຖ້າສັກແລ້ວມັນຊິມີເຂົ້າເກີດຂຶ້ນມາ ແຕ່ອັນນີ້ຄືຍັງບໍ່ໄດ້ສັກໄດ້ຫຍັງ ຍັງເປັນໄຮ່ແບບ ໄຮ່ເປົ່າວ່າຊີ້ຊະ ຍັງບໍ່ໄດ້ທັນໄດ້ສັກໄດ້ຫຍັງເລີຍ. ຖືວ່າຕົ້ນໄມ້ນ້ອຍໆ ຖືວ່າໄດ້ເອົາອອກໝົດເດີ. ໂອ້ ທຸກຄົນ ລະວັງແຕ່ຢຽບຕໍໄມ້ນະທຸກຄົນເອີຍ. ຕໍໄມ້ນີ້ແຫຼມແຮງອີ່ຫຼີເດ້. ຖ້າເຮົາພາດໄປຢຽບ ຖືວ່າສອດເກີບເຮົາປຶບເລີຍ. ຖືວ່າເປັນຈຸດໜຶ່ງທີ່ວ່າວິວສູງຂະໜາດເລີຍ. ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ໂອ້ໂຫ ທຸກຄົນ ສຸດຍອດ ສຸດຍອດ ສຸດຍອດ. ອັນນີ້ເພິ່ນຊິສັກມື້ນີ້ບໍ່ ຫຼືວ່າຈັ່ງໃດ ໄຮ່ໂຕນີ້ນະ? ຫຼັງຈາກທີ່ເພິ່ນສັກແລ້ວ ເພິ່ນກໍຊິຖາງໄຮ່ ຖາງຫຍ້າ ຖາງຫຍັງອອກ ມີກໍໄຜ່ກໍຫຍັງນີ້ນະ ເພິ່ນຊິຖາງອອກທຸກຄົນ. ໂອ້ໂຫ ບັນຍາກາດສຸດຍອດ ສຸດຍອດຈິງໆ. ໄປ ທຸກຄົນໄປເບິ່ງເພິ່ນສັກເຂົ້າໄຮ່ ເພິ່ນສັກກັນແບບໃດ. ເຮົາມາຮອດບ່ອນເພິ່ນສັກເຂົ້າໄຮ່ແລ້ວທຸກຄົນ ໄປເບິ່ງບັນຍາກາດເພິ່ນສັກເຂົ້າໄຮ່ກັນ ເພາະວ່າເຮົາກໍບໍ່ເຄີຍເຫັນຈັກເທື່ອ ຕັ້ງແຕ່ເກີດມາທຸກຄົນ ຂ້ອຍກໍຍັງບໍ່ເຄີຍເຫັນເພິ່ນສັກເຂົ້າໄຮ່ກັນຈັ່ງໃດຫັ້ນນະ ເພິ່ນປູກເຂົ້າໄຮ່ກັນຈັ່ງໃດ ບໍ່ເຄີຍເຫັນຈັກເທື່ອ. ມື້ນີ້ເປັນມື້ທຳອິດທີ່ວ່າເຮົາຊິພາທຸກຄົນມາເບິ່ງວ່າເພິ່ນສັກເຂົ້າໄຮ່ກັນຈັ່ງໃດທຸກຄົນ. ໄປເບິ່ງບັນຍາກາດເພິ່ນສັກເຂົ້າໄຮ່ກັນເລີຍທຸກຄົນ. ໂອ້ ບໍ່ ອັນຫຍັງກໍ ອັນກໍຮຽກວ່າສັກແລ້ວຈະເອົາສັກອັນຢອດພ້ອມກັນເລີຍບໍ່ ຫຼືວ່າຈັ່ງໃດ? ຢອດພ້ອມກັນແລ້ວກໍຕຳເລີຍແຫຼະ. ຕຳລົງແໜ້ນລົງເລີຍແມ່ນບໍ່? ໂອ້ ອັນນີ້ເຂົ້າເພິ່ນຊິເອົາສັກຫັ້ນບໍ່? ແມ່ນໆໆໆ. ເບິ່ງ ໄປເບິ່ງກ່ອນທຸກຄົນ. ໂອ້ ອັນນີ້ຄືເຂົ້າໄຮ່ເພິ່ນເນາະ. ໝາຍຄວາມວ່າເຮົາເອົາໃສ່ກະຕ່ານີ້ ເອົາໃສ່ແບບນີ້ເນາະ. ໂອ້ ອັນນີ້ເປັນເຂົ້າໄຮ່ແມ່ນບໍ່? ອັນນີ້ ທຸກຄົນ ອຸ້ຍ ເພິ່ນຊິເອົາເຂົ້າອັນນີ້ທຸກຄົນໄປສັກນີ້. ໂອ້ ສະອອນກອກຫຼາຍເດ້ ແຕ່ວ່າມັນນ້ອຍໂພດ. ມັນຄືທາງຕາໂອ້ຍເພິ່ນກອກບັກໃຫຍ່ເນາະ ອັນນັ້ນເນາະ ເປັນບັ້ງເລີຍອັນນັ້ນນະ. ອັນນີ້ເອົາຕັດ ເປັນບ້ອງເລີຍຕົວນັ້ນນະ. ໂອ້ ທຸກຄົນ ອັນນີ້ຄືໄຮ່ເພິ່ນ ຖືວ່າຫົວພູຫົວນີ້ແຫຼະເນາະ ລູກນີ້ນະ ຖືວ່າເປັນຂອງເຈົ້ານີ້ເລີຍແມ່ນບໍ່ນີ້ນະ? ເອີ. ໂອ້ ຖືວ່າບັກໃຫຍ່ເລີຍໄຮ່ນີ້. ທຸກຄົນ ທຸກຄົນໄປເບິ່ງນຳກັນວ່າເພິ່ນສັກເຂົ້າໄຮ່ ເພິ່ນສັກກັນຈັ່ງໃດ. ເລີ່ມແຕ່ຈຸດນັ້ນຂຶ້ນມາບໍ່ ຫຼືວ່າຈັ່ງໃດ? ອັນນີ້ແຖວນີ້ແລ້ວໝົດແລ້ວແມ່ນບໍ່? ແລ້ວແລ້ວ. ໂອ້ ໂອ້ ບໍ່ຈານ ອັນນີ້ອັນເພິ່ນຈ້າງກັນບໍ່ ຫຼືວ່າຈັ່ງໃດ ຫຼືວ່າເພິ່ນຫາກັນ ຫຼືວ່າຈັ່ງໃດ? ຫາກັນ ຫາກັນ ຫາກັນເນາະ. ອັນນີ້ເອົາສົ່ງແຮງກັນເນາະ ອັນນີ້ເນາະ. ຜູ້ຈ້າງກໍຈ້າງ ສົ່ງແຮງກໍສົ່ງແຮງ. ຄັນຜູ້ມີເງິນກໍ ຈ້າງ ຈ້າງເອົາເນາະ. ເອີ ຜູ້ເອົາເງິນກໍເອົາ. ໂອ້ ຜູ້ເຂົ້າແຮງກໍເຂົ້າ. ເບິ່ງດູໂຕອັນນີ້ຫັ້ນຫຼາຍແທ້ໆ. ອັນນີ້ເບື່ອໄດ໋ແມງອັນນີ້ ເບື່ອແລ້ວ. ອັນນີ້ເຂົາເອີ້ນແມງຜັກຫົມບໍ່? ເອີ ແມ່ນນະ. ໂອ້ ຫຼາຍອີ່ຫຼີ. ມັນບໍ່ກິນເຂົ້າບໍ່ແມງອັນນີ້? ກິນຄືກັນນັ້ນແຫຼະ. ແນວນັ້ນບໍ່ ເຂົາບໍ່ໄດ້ກິນດອກ. ໄປໆ ຕາຍໄປແລ້ວ. ໂອ້ ສະແດງວ່າສັກຮອດນີ້ບໍ່ນີ້ນະ? ຖືວ່າເຮົາສັກເປັນແຖວຂຶ້ນມາບໍ່ ຫຼືວ່າຈັ່ງໃດ? ເປັນແຖວ ເປັນໜ້າ ເປັນໜ້າເລີຍ ເປັນໜ້າ ເປັນໜ້າເລີຍແມ່ນບໍ່? ອໍ ອັນນັ້ນນະເປັນສວນມັນບໍ່ ຫຼືວ່າຈັ່ງໃດ ຢູ່ເທິງຫົວພູພຸ້ນນະ? ໄຮ່ຄືເກົ່າຫັ້ນແຫຼະ ໄຮ່ຄືກັນ. ເອີ ໄຮ່ແບບນີ້ແຫຼະ. ອັນໂຕນັ້ນຍັງບໍ່ໄດ້ປູກຕິ ຫຼືປູກແລ້ວລະ? ພຸ້ນ ມຸມນັ້ນສູງໆ ພຸ້ນ ໄກໆ ພຸ້ນ. ສັກແລ້ວແລ້ວ ແລ້ວແລ້ວແມ່ນບໍ່? ເອີ. ປໍໂຕ ໄປຍ່າງຊິບໍ່ໄກເຕີບບໍ່ນີ້ນະ? ຫາ ກໍມຸມນັ້ນແຫຼະ ເຮົາຊິໄປກັນເນາະ ຄັນຊິໄປ. ໂອ້ ໂອ້ ແຕ່ວ່າ ທຸກຄົນ ທຸກຄົນ ໂອ້ ອັນນັ້ນໝາຍຄວາມວ່າຢູ່ເທິງຍອດພູພຸ້ນເດ້ນີ້ນະ? ບໍ່ ບໍ່ໄດ້ຍອດ ຢູ່ລຸ່ມ ມັນຄືຍອດແຄມຫ້ວຍ ມັນໄກຫຍັງ. ໂອ້ ພູເຂົາເດີ ອັນນັ້ນ ທຸກຄົນ ເມກລອຍລຸດໆໆຢູ່. ໄປໆ ໄປເບິ່ງ ເພິ່ນສັກກັນຈັ່ງໃດ ຄືມາສັກໄວສັກວາແທ້ນີ້ນະ. ຫາກະຄັ້ງແລກເດ້ທຸກຄົນທີ່ເຫັນເພິ່ນສັກເຂົ້າໄຮ່ ບໍ່ເຄີຍເຫັນຈັກເທື່ອຕັ້ງແຕ່ເກີດມາທຸກຄົນ. ດຽວຊິພາທຸກຄົນມາເບິ່ງເພິ່ນສັກເຂົ້າໄຮ່ກັນ. ໂອ້ ສະແດງວ່າອັນຜູ້ສັກນີ້ສັກໄປ ຜູ້ຢອດ ຢອດ ຢອດນຳຫຼັງບໍ່? ໂອ້ ທຸກຄົນ ເອີ ຕຳປຶບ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 ເລີຍແມ່ນບໍ່? ທຸກຄົນ ໂອ້ ໄວເປັນໄວເລີຍເວີຍ ປຶບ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 ເລີຍ. ອັນນີ້ຜູ້ສາວເດີທຸກຄົນເດີ ຜູ້ສາວເພິ່ນມາສັກໄຮ່ ສັກເຂົ້າໄຮ່. ໂອ້ໂຫ ໂອ້ ໂອ້ ໄວອີ່ຫຼີ ປຶບປັບ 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 ປຶບປັບ. ເອົາ ແປັບດຽວແລ້ວມັນກໍແລ້ວແລ້ວວະອັນນີ້ ອາຈານ. ໂອ້ຍ ບໍ່ໄດ້ແປັບແລ້ວ. ຫຼາຍເນາະ ກວ້າງເນາະ. ອັນນີ້ກຳນົດເອົາບໍ່ ຫຼືວ່າເທົ່າໃດ ຫຼືວ່າແລ້ວແຕ່ເຮົາຊິໃຊ້ໄດ້ ເມັດມັນນີ້? ກຳນົດແລ້ວ ກຳນົດແລ້ວ. ກຳນົດບໍ່? ອໍ ຫ້າຫົກເຈັດ ຫ້າຫົກເຈັດ ຕົວນັ້ນແຫຼະ. ຫ້າຫົກເຈັດ. ໄມ້ນີ້ກໍຫາໄປແກງໄດ້ເລີຍນີ້ເນາະ. ໄດ້. ຫ້າຫົກເຈັດ ແກງໄດ້ເດ້ນີ້. ຫ້າຫົກເຈັດເມັດແມ່ນບໍ່ ຕໍ່ຂຸມໜຶ່ງ? ໂອເຄ ໂອ້ໂຫ ເປັນຕາມ່ວນນະ ເບິ່ງແລ້ວເນາະ. ມ່ວນເລີຍເດ້ ສັກປຸບປັບ ປຸບປັບ ປຸບປັບເລີຍ. ຂ້ອຍຍັງບໍ່ເຄີຍເຫັນຈັກເທື່ອທຸກຄົນ. ໄປ ມາເບິ່ງນຳກັນ. ອັນນີ້ຄືສັກເຂົ້າໄຮ່ ວິທີການປູກເຂົ້າໄຮ່ ເພິ່ນຈະປູກກັນແບບນີ້ທຸກຄົນ. ສ່ວນມາກຜູ້ຊາຍເຮົາກໍຊິເປັນຄົນສັກເນາະ. ແມ່ນ. ຜູ້ຍິງຊິເປັນຄົນໃສ່ ເປັນຄົນຖົມຫັ້ນນະ ໃສ່ເມັດແລ້ວກໍຖົມ. ອໍ ນີ້ ຈຶບ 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 ຈຶບ. ຖ້າຝົນບໍ່ຕົກນີ້ກໍສັກຍາກແລ້ວເນາະ. ຖ້າຝົນຕົກແບບນີ້ໄຄແດ່ ມັນອ່ອນແດ່. ຖ້າມັນແຂງຫຼາຍກໍສັກບໍ່ໄດ້ ກໍຄືວ່າແລ້ວເນາະ. ທຳອິດຂ້ອຍຄິດວ່າເອົາສຽມເອົາຫຍັງສາບ ແລ້ວເພາະວ່າແຫຼມໄມ້ແບບນີ້ ເຫັນໄມ້ແຫຼມໄມ້ຫັ້ນນະທຸກຄົນ ໃຫ້ມັນເປັນໄມ້ແຫຼມໆ ແລ້ວກໍສັກ ຈຶບ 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 ຈຶບ. ອັນນີ້ແຕ່ບູຮານ ນີ້ແຕ່ບູຮານ. ອໍ ທຸກຄົນເອີຍ ຄັກອີ່ຫຼີເດ້ທຸກຄົນ ມ່ວນເສີຍ. ໄປເບິ່ງເພິ່ນສັກແລ້ວ ໂອ້ໂຫ ຄັກຫຼາຍ. ດິນອ່ອນນະໄຄແດ່ເນາະ. ເອີ ໄຄ. ມັນແຂງນີ້ຄືວ່າແລ້ວເນາະ. ແຂງ ໂອ້ ສັກບໍ່ໄດ້ແລ້ວ. ມັນບໍ່ເຂົ້າ. ຈຶບ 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 ສັກໄຮ່ທຸກຄົນ. ອັນນີ້ຄືສັກໄຮ່ ປູກເຂົ້າໄຮ່. ຮະ? ແມ່ນ ພໍ່ຜູ້ສາວເທົ່ານີ້ນະ. ໂອ້ ທຸກຄົນ ອັນນີ້ເພິ່ນ ເວລາອັນນັ້ນເພິ່ນຊິຝັງເມັດແບບນີ້ເດ້ທຸກຄົນ. ນີ້ ຄືວ່າເຮົາໃສ່ແລ້ວເຮົາ ອັນນີ້ຕຳໄວ້ເລີຍເນາະ ຖົມປຶບ ປຶບ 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 ໄວ້ເລີຍ. ໂອ້ໂຫ ທຸກຄົນ ໂອ້ ສຽງປຸບປັບ ປຸບປັບ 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 ພິລຶກອີ່ຫຼີ. ໄວເປັນໄວ ເຮັດວຽກນີ້ພິລຶກອີ່ຫຼີ. ປ້າ ແຕ່ໄປດຳນາຢູ່ບ້ານຂ້ອຍເດ້ນີ້. ໄວປຸບປັບ ປຸບປັບ ປຸບປັບ ຄືຊິຄັກເວີຍ. ໂອ້ໂຫ ທຸກຄົນ ວ່າຕາສະອອນອີ່ຫຼີທຸກຄົນ ເພິ່ນເຮັດວຽກຫັ້ນນະ. ໂອ້ ແທ້ຜູ້ສາວມີຈັກຄົນ? ສາວວິນຄົນດຽວນະບໍ່? ໂອ້ ຫຍັງເກາະ ຜູ້ສາວນະເພິ່ນໄລ່ເປັນໂຕບໍ່? ມີແຕ່ຜູ້ດຽວນະ ສາວວິນວ່າ. ສອງໂຕສາມໂຕພຸ້ນບໍ່ ຜູ້ສາວ? ໃສສາມໂຕ? ເອົ້າ ແມ່ນບໍ່ທາງນີ້ນະ? ໂອ້ ທຸກຄົນ ເພິ່ນເຮັດສັກປຸບປັບ ປຸບປັບ ປຸບປັບ ໄວອີ່ຫຼີ. ບໍ່ ມັນຊິບໍ່ຫຼົງຂຸມນຳບໍ່? ເປັນແຖວ ຢ່າມາຫຼົງ. ອັນນີ້ ນີ້ທາງນີ້ນະ ຍັງວ່າງຂຸມໜຶ່ງ ເຫັນບໍ່ ຂ້າງຫຼັງນະ. ຖິ້ມໄປນຳເນາະ ສະເພາະແຕ່ບ່ອນທີ່ບ່ອນຫ່າງເນາະ. ໂອ້ ທຸກຄົນເອີຍ ແມ່ນ ໄປປຸບປັບ ປຸບປັບ ປຸບປັບໄປເລີຍ. ໂອ້ ທຸກຄົນ ອັນນີ້ຄືສັກເຂົ້າໄຮ່ ຫຼືວ່າປູກເຂົ້າໄຮ່ ກໍຄືຊິປະມານນີ້ທຸກຄົນ. ໂອ້ໂຫ ບໍ່ຄິດເລີຍວ່າເຮົາມາຮອດຈຸດນີ້ ແລ້ວເຮົາຊິມາເຫັນເພິ່ນ ອັນນີ້ ຖືວ່າຄຸ້ມຄ່າໃນການເດີນທາງອີ່ຫຼີທຸກຄົນ. ອັນນີ້ເປັນນ້ອງອາວິນແມ່ນບໍ່? ນ້ອງອາວິນ ນ້ອງອາວິນນີ້ເປັນຄົນກ້າມໃຫຍ່ເດ້ ຕ້ອງຮັບໜ້າທີ່ສັກຢ່າງດຽວ. ໂອ້ ທຸກຄົນເອີຍ ໂອ້. ອັນນີ້ຄືບໍ່ມາຫາທາງກັນນະ ຕົວະ ຝັງບໍ່ທັນແລ້ວແຫຼະນີ້ ສັກຫຼາຍໂພດນະ. ຜູ້ຝັງເຂົ້ານຳຫຼັງນີ້ຝັງບໍ່ທັນເລີຍ. ປຸບປັບ ປຸບປັບ ປຸບປັບເລີຍ. ແລ້ວ ແລ້ວບໍ່ອາວິນ ມື້ນີ້ແລ້ວບໍ່? ຫື? ຊິແລ້ວບໍ່ມື້ນີ້? ບໍ່ຮູ້ຄືກັນ ບໍ່ຮູ້ຄືກັນ. ແຕ່ວ່າຝົນຕົກ ແຕ່ວ່າມີແດດອອກທຸກຄົນ ເຮັດໃຫ້ຮ້ອນເອົ້າຂະໜາດເລີຍ. ເຫື່ອທຸກຄົນເອີຍ ຢາດເລີຍ. ໂອ້ ອັນນີ້ຄືເປັນວິທີການປູກເຂົ້າໄຮ່ທຸກຄົນ ຄືວ່າສັກເຂົ້າໄຮ່ ຫຼືວ່າປູກເຂົ້າໄຮ່. ຂອງພີ່ນ້ອງຊົນເຜົ່າລາວເທິງ ຫຼືວ່າຊົນເຜົ່າຕະໂອ້ຍ ຢູ່ທາງເຂດຊົນນະບົດຂອງເມືອງນອງທຸກຄົນ. ກໍຄືຊິປະມານນີ້ແຫຼະ. ນ້ອງອາວິນນີ້ ນ້ອງອາວິນນີ້ຖືວ່າເປັນຄົນງາມປະຈຳໝູ່ບ້ານເດ້ນີ້ນະ ແຕ່ເພິ່ນອອກເຮັດວຽກແຕ່ເດິກໆ ທຸກຄົນເອີຍ. ໂອ້ ໂອ້ ໂຕ ເວົ້າວ່າເພິ່ນງາມ ເພິ່ນແຮງສັກຕຶບລົງເລີຍເດ້ ນ້ອງອາວິນນີ້. ໂອ້ໂຫ ໂອ້ໂຫ ອັນນີ້ຄືແບບຊຳນານແລ້ວເນາະທຸກຄົນ ນີ້ ສັກຈຶບຈັບ ຈຶບຈັບ ຈຶບຈັບ ເວລາເພິ່ນຝັງເຂົ້າຫັ້ນນະ ເພິ່ນຢອດລົງໃສ່ຂຸມແລ້ວ ເພິ່ນກໍຊິເອົາອັນນີ້ມາຕຳ ປຶບໆໆໆ ຖົມເຂົ້າໄຮ່ໄວ້ ຖົມເຂົ້າ. ຖ້າເຮົາບໍ່ຖົມນີ້ກໍນົກໜູກິນໝົດແລ້ວເນາະ. ແມ່ນແຫຼະ ເນາະ ບໍ່ຖົມມັນກໍບໍ່ອອກແລ້ວເນາະ. ອັນນີ້ຜູ້ສາວບໍ່ນີ້ນະ? ແມ່ຮ້າງນາງໝ້າຍບໍ່ນີ້ນະ? ໂອ້ໂຫ ນີ້ບໍ່ສາວຫຼຽນ ບໍ່ ສາວຫຼຽນນະນີ້ນະ. ເປັນສາວງາມປະຈຳໝູ່ບ້ານ ກໍແມ່ນ ເປັນສາວທີ່ອໍທີ່ສຸດໃນໝູ່ບ້ານ. ສາວຫຼຽນນະ ແຕ່ດູໄປເບິ່ງໄປເບິ່ງມາກໍຕາອໍ ຂີ້ຮ້າຍຫຼາຍ. ສ່ວນມາກກະມີແຕ່ຜູ້ສາວອໍໆ ທາງເຂດນີ້ນະ. ເປັນສາວດຸໝັ່ນເນາະ ດຸໝັ່ນອີ່ຫຼີທຸກຄົນ. ເຂົາບໍ່ຈັກໃຫ້ດອກ ຜູ້ໃດຢາກໄດ້ເມຍມາເອົາທາງນີ້ເດີ ຮັບຮອງບໍ່ຜິດຫວັງແນ່ນອນ. ເພິ່ນຕັ້ງດຸອີ່ຫຼີເນາະອາຈານເນາະ ເຮັດວຽກກໍຫ້າວຫັນນີ້ໄວອີ່ຫຼີ. ເຂົາຕັ້ງໃຈເດ້. ອໍ ຕັ້ງໃຈເຮັດ. ເພິ່ນວ່າໄດ້ຜົວໄປຢູ່ທາງລາວເຮົານີ້ວ່າເນາະ. ໂອ້ ສຸດຍອດເລີຍແຫຼະນີ້. ບໍ່ມີສັກໃຫ້ແລ້ວ ຂ້ອຍຊິໄລ່ຂ້າດຳນາ. ເນາະ ຜູ້ໃຫຍ່ເບີດ. ໃຜຊິຢາກໄດ້ ເອົາດອກຄົນທາງນັ້ນເນາະ. ກວຍມັກ ມັກໄປລອຍ ມັກໄປໂບຣ ກະເດັດເອະ. ແມ່ສາວຈ້ອຍແຫຼະ. ອັນນີ້ແມ່ສາວຈ້ອຍແມ່ນບໍ່? ໂອ້ ທຸກຄົນ ເພິ່ນວ່າສັກເຂົ້າໄຮ່ນີ້ທຸກຄົນ ຄືວ່າເຮົາຕ້ອງເຮັດປີໜຶ່ງ ສອງປີ ຫຼືວ່າບາງຄົນກໍປີໜຶ່ງ ໄດ້ຍ້າຍໄຮ່ໃໝ່. ປີໜຶ່ງ ສອງປີທຸກຄົນ ຄືວ່າເຮົາຕ້ອງໄດ້ຍ້າຍໄຮ່ໄປຕະຫຼອດນະ ເຮົາຕ້ອງໄດ້ຖາງໃໝ່ໄປຕະຫຼອດ. ອັນນີ້ຄືໄຮ່ ໂອ້ ສຸດແສງຫູແສງຕາເດ້. ບໍ່ຄືວ່າໄມ້ນີ້ເຮົາພັນທຶບລົງ ບາດລະເຮົາຈູດບາດດຽວບໍ່ຈານ? ຈູດບາດດຽວ ຈູດເຜົາແລ້ວ ເພາະວ່າຢ້ານມັນລະເບີດ ຫຼືວ່າອີ່ຫຍັງມັນຕົກຄ້າງເນາະ. ຄັນມັນຖືກກັບຄວາມຮ້ອນ ມັນກໍຊິລະເບີດເລີຍ. ລະເບີດແລ້ວ ມັນບໍ່ມີແລ້ວວ່າລະເບີດ ເຂົາກວດມັນແລ້ວ ແຕ່ກວດວ່າ ບໍ່ມີໃຜກວດ ບໍ່ມີໃຜກວດເດ້. ຢູ່ນີ້ຍັງຕົກຄ້າງຫຼາຍເດ້ ຕົກຄ້າງຫຼາຍ. ຢູ່ເຂດນີ້ຍັງລະເບີດນີ້ທີ່ວ່າລົງເຫຼືອຈາກສົງຄາມ ຖືວ່າຍັງຫຼາຍ ຫຼາຍ. ແຕ່ວ່າເວລາເຮົາເຂົ້າໄຮ່ເຂົາເຈົ້ານີ້ ແລະຊິປອດໄພ ເພາະວ່າເຂົາເຈົ້າເຜົາເດ້ ເຜົາແລ້ວ ເຜົາແລ້ວດິນມັນຮ້ອນ ບາດນີ້ຖ້າວ່າມັນມີລະເບີດ ມັນຊິແຕກເລີຍ. ກໍເຄີຍບໍ່ ເຮົາໄປເຜົາແລ້ວມັນແຕກຄຶບ? ມີ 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 ມີແມ່ນບໍ່? ນີ້ຢູ່ເທິງພູນີ້ກໍສອງລູກ. ໂອ້ ມັນບລຸບໂລດບໍ່? ໂອ້ ບໍ່ໄດ້ຈູດໄຮ່ນີ້ ເຮົາຈູດປຶບແລ້ວເຮົາໜີໂລດບໍ່? ໜີອອກອື່ນ ອອກຫ່າງໆເລີຍແມ່ນບໍ່? ໂອ້ ທຸກຄົນເອີຍ ອັນນີ້ຄືເພິ່ນວ່າມີຄວາມສ່ຽງຫຼາຍນະທຸກຄົນ ເຮັດໄຮ່ນີ້ ເວລາເຮົາຖາງໄຮ່ແລ້ວນີ້ ເວລາເຮົາຈູດນີ້ ເຮົາຕ້ອງຈູດໄຮ່ປຶບ ຈູດແລ້ວເຮົາຕ້ອງແລ່ນໜີ ຫຼືວ່າວິ່ງໜີໄປລີ້ ຫຼືວ່າໄປຫຼົບຢູ່ບ່ອນອື່ນນະ ເພາະວ່າລະເບີດທີ່ມັນຕົກຄ້າງຢູ່ໃນພູນີ້ນະ ໃນດິນນີ້ນະທຸກຄົນ ຍັງຫຼາຍ ທີ່ລົງເຫຼືອຈາກສົງຄາມນະທຸກຄົນ ຍັງຫຼາຍ ຫຼາຍ ຫຼາຍແຮງ ຖືວ່າເປັນອັນຕະລາຍຕໍ່ປະຊາຊົນຫຼາຍທຸກຄົນ. ແຕ່ວ່າອັນນີ້ເປັນວິຖີຊີວິດຂອງຊາວບ້ານ ຖ້າວ່າເຮົາບໍ່ເຮັດແບບນີ້ກໍບໍ່ມີເຂົ້າກິນວ່າຊີ້ຊະ. ອັນນີ້ມັນເປັນປະເພນີຂອງເພິ່ນ. ທຸກຄົນເອີຍ ອັນນີ້ມັນເປັນວິຖີຊີວິດຂອງເພິ່ນ ເປັນປະເພນີຂອງເພິ່ນກໍແມ່ນ ເພາະວ່າແຖວນີ້ ເຂດນີ້ມັນບໍ່ມີໄຮ່ບໍ່ມີນາເດ້ທຸກຄົນ. ມັນບໍ່ຄືທາງທົ່ງພຽງເຮົາ ອັນນີ້ມັນຢູ່ເຂດພູດອຍນະທຸກຄົນ ກໍເລີຍວ່າເພິ່ນກໍຈຳເປັນຕ້ອງໄດ້ເຮັດໄຮ່ແບບນີ້ແຫຼະທຸກຄົນ. ອັນນີ້ຄືເປັນວິຖີຊີວິດຂອງຊຸມຊົນ ຂອງຊາວບ້ານທຸກຄົນ. ໂອ້ ສຸດຍອດ ສຸດຍອດ. ນ້ອງແຊວໆ ທຸກຄົນ ເຮັດປຶບໆໆໆ ຕັ້ງແຕ່ເນີນໆ ອັນນ່າຂຶ້ນມາທຸກຄົນ. ຂຶ້ນມາເລີຍ ຂຶ້ນມາເລີຍ ຂຶ້ນມາ. ອັນນີ້ກໍເປັນພູໜ່ວຍໜຶ່ງແລ້ວເນາະ ອາຈານເນາະ. ແມ່ນ. ຖ້າໄປໄລ່ທຽບໃສ່ກັບຕົວນັ້ນກໍພໍປານໆກັນແຫຼະເນາະ. ບໍ່ພໍລື່ນກັນ ພໍພິລຶກດອກນີ້ ກັບລູກນັ້ນນະ ກັບພູລູກນັ້ນທຸກຄົນ. ໂອ້ ອ້ ຂະໜາດວ່າບໍ່ສູງໆ ຍັງຂຶ້ນໄປເຮັດໄຮ່ໄດ້ເນາະ ຢູ່ເຂດນະ. ໂອ້ໂຫ ແຕ່ວ່າກ້ອງເຮົາບໍ່ສາມາດຊູມໄດ້ທຸກຄົນ. ອັນນີ້ຄືເປັນວິຖີຊີວິດການປູກເຂົ້າໄຮ່ ຫຼືວ່າສັກເຂົ້າໄຮ່ຂອງພີ່ນ້ອງຊົນເຜົ່າລາວເທິງ ຫຼືວ່າຊົນເຜົ່າຕາໂອ້ຍ ຢູ່ເຂດເມືອງນອງ ແຂວງສະຫວັນນະເຂດທຸກຄົນ. ໂອ້ ຈິບຈັບ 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 ຄັກໆໆ ຫຼາຍທຸກຄົນ ຄັກຫຼາຍ. ໂອ້ ອັນນີ້ເພິ່ນມາເອົາແຮງກັນທຸກຄົນ ມາສົ່ງແຮງ ບາງຄົນກໍມາເອົາແຮງ ມາສົ່ງແຮງ ໄປສົ່ງແຮງ ມາເອົາແຮງ ກໍແລ້ວແຕ່ຄົນທຸກຄົນ. ແຕ່ວ່າທາງນີ້ເພິ່ນຊິຊ່ອຍເຫຼືອກັນທຸກຄົນ ທາງຊົນເຜົ່າເຮົານີ້ເພິ່ນຍັງຊ່ອຍເຫຼືອກັນ ໃນການເຮັດວຽກເຮັດງານ ບໍ່ວ່າຈະເປັນສັກເຂົ້າໄຮ່ ເສຍຫຍ້າໄຮ່ ເສຍຫຍ້າມັນ ເພິ່ນຍັງຊ່ອຍກັນທຸກຄົນ ໂດຍທີ່ບໍ່ມີການຈ້າງນະ ໂດຍທີ່ບໍ່ມີຄ່າຈ້າງ ມີແຕ່ເຮົາເສຍແນວຢູ່ແນວກິນໃຫ້ເພິ່ນກິນເນາະ ເວລາເພິ່ນມາເນາະ ກໍກິນສ່ຳໃດສ່ຳມີແຫຼະພີ່ນ້ອງ ໜໍ່ໄມ້ໜໍ່ມັນໄປແຫຼະ ເພາະວ່າຢູ່ເຂດພູດອຍເຮົາກໍຊິມີແຕ່ໜໍ່ໄມ້ ມີແຕ່ຫຍັງເນາະ ອາຈານເນາະ ມີແຕ່ຜັກແຕ່ໜໍ່ໄມ້ນີ້ແຫຼະ ບໍ່ມີດອກ ອາຫານການກິນແບບຄືທາງໃນເມືອງເຮົາຫັ້ນນະທຸກຄົນ. ໂອ້ ຜັກກິນຫຍ້າ ກິນຜັກກິນຫຍັງໄປແຫຼະທຸກຄົນ. ສູ້ໆ ສູ້ໆ. ໂອ້ ສ່ວນມາກແລ້ວເພິ່ນບໍ່ຮູ້ພາສາລາວທຸກຄົນເອີຍ ແຕ່ບໍ່ສາມາດໄປຖາມໄດ້ ໜ້ອຍຄົນຊິຮູ້ພາສາລາວ ແຕ່ສ່ວນມາກກໍຈະບໍ່ຮູ້ພາສາລາວຫັ້ນລະ. ສ່ວນຫຼາຍແຫຼະ ເວົ້າວ່າຫຼາຍໆເລີຍແຫຼະ ບໍ່ຮູ້ຄວາມລາວເລີຍ ບໍ່ຮູ້ພາສາລາວ. ຮູ້ໜ້ອຍດຽວຫວາ? ຮູ້ກໍຮູ້ເລັກໆນ້ອຍໆແຫຼະ ແຕ່ວ່າບໍ່ຮູ້ຫຼາຍ ຫາຊິຖາມໄປຫຼາຍກວ່າຫັ້ນກໍບໍ່ໄດ້. ໂອ້ ສັກຈຶບ ຈຶບ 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 ຈຶບ. ໂອ້ ອັນນີ້ຄືວ່າເວົ້າງ່າຍໆກໍຊຳນານແລ້ວເນາະ ອັນນີ້ເນາະ. ເຮືອນບ້ານເຮົາກໍວ່າດຳນາ ຜູ້ນີ້ດຳເກັ່ງທີ່ສຸດແລ້ວໄປ. ສັກແລ້ວນີ້ກໍ ທາງອັນນີ້ກໍບໍ່ແມ່ນງ່າຍອີກເນາະ ມັນຫຼາຍເນາະ. ພັກອັນນັ້ນ ຢຸດພັກເຊົາເມື່ອຍໄປຊິຊະ. ຫຼັງຈາກຢຸດພັກເຊົາເມື່ອຍແລ້ວກໍຊິແຫຼມນະທຸກຄົນ ແຫຼມໄມ້ນະ. ອັນນີ້ທາງຜູ້ສາວ ເປັນຈັ່ງໃດ ເມື່ອຍບໍ່? ເມື່ອຍຢູ່ບໍ່? ເມື່ອຍຢູ່ບໍ່ຜູ້ສາວ? ເມື່ອຍ ເມື່ອຍ. ຜູ້ສາວກໍອັນນັ້ນຫຼາຍ ເມື່ອຍເພິ່ນວ່າ. ນ້ອງອາວິນ ມື້ນີ້ມາກັບພໍ່ເລີຍບໍ່? ທຸກຄົນ ແລ້ວພໍ່ເພິ່ນໃຈດີໆໄດ໋ ຄ່າດອງລູກສາວເພິ່ນວ່າບໍ່ເອົາດອກເພິ່ນວ່າ. ຂໍເຂົ້າ 100 ເປົາ ຄ່າດອງຫາຢາກໄດ້ເຂົ້າ 100 ເປົາ. ເອົາ ແຕ່ບໍ່ແມ່ນວ່າເຂົ້າ 100 ເປົານີ້ຊິເອົາມາໃຫ້ບາດດຽວໄດ໋ ເອົາທະຍອຍເອົາມາ ປີລະ 10 ເປົາ 20 ເປົາເພິ່ນນະ. ຜູ້ໃດມີເຂົ້າຫຼາຍໆ ທຸກຄົນເອີຍ ມາແຕ່ງເອົາໂລດນີ້. ສາວອາວິນນີ້ຄົນງາມ ເບິ່ງດູເຫື່ອເພິ່ນເຕັມສະ ຄືນນີ້ກໍເຕັ້ນໝົດຄືນເພິ່ນວ່າເນາະ. ແມ່ນນະ ນ້ອງອາວິນ ອາວິນເຕັ້ນໝົດຄືນອີ່ຫຼີເດ້ ອາວິນ. ສາວງາມປະຈຳໝູ່ບ້ານທຸກຄົນ. ອັນນັ້ນຄັບ ພໍ່ເພິ່ນໃຈດີໆເດ້ ພໍ່ເພິ່ນເດ້. ຄັນໄດ້ລູກເຂີຍມານີ້ ງົວຄວາຍບໍ່ໄດ້ຍັງ ຂ້າໃຫ້ກິນໝົດເລີຍ. ໃຈດີສຸດໆເລີຍ. ໂອ້ ທຸກຄົນ ເພິ່ນກຳລັງມາຈຸ້ມກັນ. ອັນນັ້ນພະແນກຢາຍເມັດເຂົ້າ ຄືວ່າແລ້ວນຳຫຼັງໝູ່. ອັນນີ້ຄືສັກ ເປັນພະແນກສັກ. ເປັນໃດອາວິນ? ເມື່ອຍແຮງບໍ່? ເຈັບເຈົ້າ. ຖ້າເມື່ອຍແຮງເອົາບໍ່ຜູ້ບ່າວ? ເອົາບໍ່ອາວິນ ຜູ້ບ່າວ? ເອົານະ ເອົາ ເອົາ ຢາກໄດ້ຜູ້ບ່າວອີກ. ໂອ້ ອາວິນກໍໄດ້ທຸກຄົນ. ໄປໆໆ ທຸກຄົນ ນີ້ສັກເຂົ້າໄຮ່ເຂົ້າໄຮ່ ກໍຖືວ່າເພິ່ນໄດ້ພັກຜ່ອນແລ້ວທຸກຄົນ. ສຳລັບຄລິບນີ້ຈົບ ຄລິບໜ້າພໍ້ກັນ.